ເອົາ ພີ່ນ້ອງ ດຽວຊິພາໄປເບິ່ງ ເຂົາເຈົ້າເອົາລົດມາປັ່ນມາແຂ່ງຄັກຂະໜາດ ເປັນຮອຍເລີຍ. ເຫັນຢູ່ບໍ່ຫາມ? ຈັກຄັນນັ້ນ? ໂອ້ ສາມສີ່ຄັນພຸ້ນລະບໍ່ຫັ້ນ. ອາກາດໜາວໆ ພີ່ນ້ອງເອີຍ -14 ອົງສາມື້ນີ້ພີ່ນ້ອງ. ພຸ້ນນະ ເຂົາເຈົ້າເຮັດເປັນວົງມົນ ນ້ຳໄດ໋ພີ່ນ້ອງ ເປັນນ້ຳແຂງໄດ໋ນີ້ ເຂົາເຈົ້າເອົາລົດລົງມາເລີຍພີ່ນ້ອງ. ເບິ່ງເຂົາເຈົ້າຕຳຫິມະປວດໆ ຕ້ອງແມ່ນນັກແຂ່ງຂອງເມືອງແຫຼະເນາະ. ປ້າ ລົດຫຼາຍຄັນເດ້ພີ່ນ້ອງ. ຊີວິດຣັດເຊຍພີ່ນ້ອງເອີຍ. ພຸ້ນນະ ສຽງລົດ ປ້າ ລົດແຕ່ງລຸ້ນເກົ່າພຸ້ນນະ ລົດແຕ່ງໂຊວຽດພຸ້ນນະ. ປ້າດ ພຸ້ນນະ ພາໄປເບິ່ງໝໍ້ໆຊະເດ້ ພຸ້ນນະ ຄົນຢືນຢູ່ພຸ້ນນະ. ໄປໆ ໄປເບິ່ງພີ່ນ້ອງ ຊິພາໄປເບິ່ງເດີ ໝໍ້ໆພຸ້ນແຫຼະພີ່ນ້ອງ. ແຕ່ຊິບໍ່ລົງໄປເດ້ ບໍ່ໄດ້ພີ່ນ້ອງ ແຕ່ລົງໄປໄດ້ຢູ່ ແຕ່ຫາກຢ້ານ. ໄປພີ່ນ້ອງ ຣັດເຊຍເດີ ມື້ນີ້ນະ ມື້ພັກຜ່ອນຂອງພວກເຮົາພີ່ນ້ອງເອີຍ ວັນເສົາອາທິດ. ເອົາ ສະບາຍດີພີ່ນ້ອງເດີ ທີ່ຕິດຕາມຊ່ອງພີ່ນ້ອງເອີຍ. ມື້ນີ້ເຮົາກໍຊິມາຍ່າງຄືເກົ່າກັບນ້ອງຊາຍ. ດຽວຊິພາໄປເບິ່ງເພິ່ນແຂ່ງລົດພີ່ນ້ອງ ເພິ່ນເອົາລົດມາຊ້ອມນະ ຢູ່ກາງນ້ຳເລີຍພີ່ນ້ອງເອີຍ. ເບິ່ງປິ່ນລຶກໆ ລຶກໆເລີຍ. ຊິແມ່ນນັກແຂ່ງລົດຕິບໍ່ພີ່ນ້ອງ? ມາກັບນ້ອງຊາຍມື້ນີ້ພີ່ນ້ອງເອີຍ. ມື້ພັກຜ່ອນຍ່າງຫຼິ້ນເນາະ ເນາະ ຍ່າງຫຼິ້ນ ຍ່າງຫຼິ້ນ. ນ້ອງຊາຍພີ່ນ້ອງຈື່ໄດ້ບໍ່ນີ້ ບ່າວຕາທີ່ມັກໄປຕະຫຼາດຫັ້ນນະພີ່ນ້ອງເອີຍ. ຄືວ່າໃນຊ່ວງນີ້ເຮົາເລີຍບໍ່ໄດ້ໄປເຮັດຄລິບຕະຫຼາດໃຫ້ພີ່ນ້ອງເບິ່ງ ເພາະວ່າມັນຍັງເປັນອາກາດທີ່ໜາວພີ່ນ້ອງເອີຍ. ແລ້ວເຮົາກໍຍັງພາກັນຊື້ຢູ່ແຖວໝໍ້ເຮືອນ. ຄັນໄດ້ໄປຕະຫຼາດເຮົາຕ້ອງໄດ້ຊື້ເຄື່ອງຫຼາຍໆ ພີ່ນ້ອງເອີຍ. ດຽວຊິມື້ນີ້ພາຍ່າງຫຼິ້ນພີ່ນ້ອງເອີຍ ວິວງາມໆ ຣັດເຊຍເດີພີ່ນ້ອງ. ດຽວຊິພາລົງໄປເບິ່ງ ໃສອາກາດໃຫ້ ເບິ່ງອາກາດໃຫ້ພີ່ນ້ອງເພິ່ນເບິ່ງເດີ -14 ອົງສາ. ເຄີຍເຫັນບໍ່ນີ້ຕາ? ເຄີຍເຫັນບໍ່ແນວນີ້? ມາຢູ່ ເພິ່ນມາຢູ່ຣັດເຊຍ 3 ປີແລ້ວພີ່ນ້ອງເອີຍ ຮຽນໄດ້ 3 ປີລະ. ເອົາໄປບໍ່ໄດ້ຕິຫຳ ບ່ອນນັ້ນ ນັ້ນນະ ຫິມະຄືຫຼາຍແທ້. ໄດ້ຢູ່ ໄປ. ເບິ່ງເຮືອບ້ານເພິ່ນ ໄປເບິ່ງເຮືອເລີຍຕາ. ເຮືອຂ້າງນ້ຳກ້ອນເດ້ພີ່ນ້ອງ ມັນບໍ່ແມ່ນອັນໂຄກເດີພີ່ນ້ອງເອີຍ ນ້ຳເດີ. ເຮືອທີ່ເປັນເຮືອນັກທ່ອງທ່ຽວ ເຮືອຍອດພຸ້ນເດ້ພີ່ນ້ອງ. ກໍຍັງວ່າຕັນ ທາງຕັນຫຍັງວະ ໄດ້ຢູ່ຫວະ? ນີ້ພີ່ນ້ອງ ຄືວ່າຍາມນີ້ຖືວ່າໄປບໍ່ໄດ້ລະ ເຮືອນະພີ່ນ້ອງເອີຍ ເຮືອນັກທ່ອງທ່ຽວໄດ໋ນີ້. ນີ້ແຫຼະຄືອັນທີ່ຢູ່ຣັດເຊຍເນາະ ເຂົາເຈົ້າສ້ອມເຮືອກໍແມ່ນລະດູນີ້ແຫຼະພີ່ນ້ອງ. ສ້ອມເຮືອແບບແປງເຮືອໃນລະດູ ແບບເພິ່ນຈະເອົາມາຂ້າງນ້ຳແຂງຊີ້ ແລ້ວກະຂຸດລົງແລ້ວກະແປງພີ່ນ້ອງເອີຍ. ເຮືອນັກທ່ອງທ່ຽວຂ້າງໂຄກພີ່ນ້ອງເອີຍ. ພຸ້ນນະ ປ້າ ເລິກເນາະ. ເບິ່ງແມ ຍັງມີ ຢ້ານມີຄົນຢູ່ບໍ່ຈັກນີ້ ຍັງອັນນັ້ນຢູ່ ອັນນັ້ນຍັງປິ່ນຢູ່ ແລ້ວໃຫ້ຄວາມອົບອຸ່ນຢູ່ໃນ. ເອົາພີ່ນ້ອງ ອາກາດ -14 ອົງສາແບບແຈ້ງໆເລີຍນີ້ ກ້ອງຂົວເລີຍ. ດຽວຊິພາເບິ່ງ ມື້ນີ້ຟ້າແຈ້ງໃສງາມໆ ພີ່ນ້ອງເອີຍ. ເອົາ ຈາກພວກເຮົາຢູ່ຣັດເຊຍເດີພີ່ນ້ອງເອີຍ ພີ່ນ້ອງຊາວລາວ ແລ້ວກະພີ່ນ້ອງຊາວໄທ ທີ່ມາຕິດຕາມຮັບຊົມຄລິບຂອງເຮົາພີ່ນ້ອງເອີຍ. ໃນຊີວິດໃນຣັດເຊຍກໍມີຫຼາຍແນວພີ່ນ້ອງເອີຍ. ຖ້າມື້ໃດວ່າງໆ ດຽວຊິໄປຕະຫຼາດໃຫ້ເບິ່ງພີ່ນ້ອງເອີຍ. ຄືວ່າເຮົາກໍບໍ່ໄດ້ໄປດົນລະໃນຊ່ວງນີ້ ໄປຕະຫຼາດ. ຄືວ່າຄລິບມື້ກ່ອນເຮົາກໍເອົາລົງເປັນ ຖືວ່າເປັນລະດູແລ້ງຂອງພວກເຮົາທີ່ມາຢູ່ ແລ້ວກະໄດ້ມີພີ່ນ້ອງມາ ລົດລຸ້ນເກົ່າພຸ້ນນະຕາ ປ້າ ຕຳເລີຍ ໂອ້ ໂອ້ ລົ້ມ ບໍ່ລົ້ມ ພຸ້ນນະ ໂອ້ ຈົນອອກໄຟ ອໍ ສຸດ ມາໝໍ້ໆນີ້ເນາະ. ອໍ ໂທ້ ສຸດຈັດເລີຍ ມີແຕ່ລົດລຸ້ນເກົ່າເດ້. ໂທລະສັບດັບ ເຢັນເກີນໄປ ໂທລະສັບດັບ ເຢັນເກີນໄປ. ວ້າ ໂທລະສັບມັນໜາວເນາະ. ວ້າ ວ້າ ຄັກຂະໜາດພີ່ນ້ອງເອີຍ. ມີວ່າຢູ່ໃສນີ້ນະ ຖືວ່າແຂ່ງໃນນີ້ຄັກເດ້ເນາະ ມັນບໍ່ໄດ້ມີອຸບັດຕິເຫດເນາະ. ຕຳກໍຕຳຫິມະຊື່ໆ ແຕ່ກໍໂກບແຕກ. ຄັນເອົາເຂົ້າເລິກໆກໍໂກບແຕກ. ຄິດວ່ານ້ຳແຂງຊິເທົ່າໃດພີ່ນ້ອງ ຊິຈັກກີ່ເຊັນ? ຄິດວ່າລົດຍັງໄປໄດ້ອີກພີ່ນ້ອງເອີຍ ລົດໜັກບໍ່ໜັກ. ນີ້ຜູ້ສາວໄດ້ນະຕາ. ຜູ້ສາວຣັດເຊຍ ທັກທາຍເດີຕາ. ໂອ້ ຂຶ້ນບໍ່ໄດ້ຕິນີ້ນະ. ໂອ້ ມື່ນໄດ໋ນີ້. ປ້າ ມາລະພີ່ນ້ອງເອີຍ. ຖືກໃຈຜູ້ສາວຂະໜາດແຫຼະແຖວນີ້ນະ. ສາວເຂົາມາເບິ່ງ ຜູ້ສາວສາມຄົນ. ອໍ ພີ່ນ້ອງ ດຶງເບິ່ງມົ້ວໆເລີຍນະ. ອໍ ໂທ້ ເບິ່ງ ດຽວເຮົາຊິພາໄປເບິ່ງມົ້ວໆ ພີ່ນ້ອງ ຊິໄປເບິ່ງມົ້ວໆເລີຍນຳກັນວ່າມີຄັນໃດເດ້. ເຂົາເຈົ້າຈະແຕ່ງໄດ໋ນີ້ພີ່ນ້ອງເອີຍ. ອໍ ມາອີກລະ ຄັນສີຂຽວບັດນີ້ນະ. ຄັນສີຂຽວພີ່ນ້ອງ. ປາດໂທ້ ໂອ້ ຕາ ມີໂດດອີກຕາ. ໂອ້ ເຂົາເຈົ້າມາຕັ້ງມາແຂ່ງເດ້ນີ້ ເຂົາເຈົ້າມາຖ່າຍທຳນີ້ ເຫັນບໍ່? ຢ່າງເທ່ພີ່ນ້ອງເອີຍ ຣັດເຊຍ. ໂອ້ ມີໂດຣນບິນນຳອີກພີ່ນ້ອງ. ປ້າ ເຂົາເຈົ້າຕັ້ງມາແຂ່ງພີ່ນ້ອງເດ້ ເບິ່ງເຂົາເຈົ້າເອົານີ້ລັດໄວ້ ໜ້າຈະມື້ແລງພຸ້ນແຫຼະນີ້ ຄ່ຳໆແຮງຊິລະ. ໂອ້ ລົດຫຼາຍພີ່ນ້ອງ ພຸ້ນ ຢູ່ເທິງພຸ້ນ. ປ້າ ມາອີກລະພີ່ນ້ອງເອີຍ. ຄັນນີ້ສີອອກຟ້າໜ້ອຍໜຶ່ງພີ່ນ້ອງ. ລົດລຸ້ນເກົ່າພີ່ນ້ອງ ມັນສົນໃຈໂຕລົດລຸ້ນເກົ່ານີ້ແຫຼະ. ລົດຣັດເຊຍລຸ້ນເກົ່າໂດຍສະເພາະເລີຍນີ້. ປາດໂທ້ ໂອ້ ພີ່ນ້ອງ ຄັ້ງແລກເດີ ເຮົາມາຢູ່ນີ້ກໍໄດ້ພີ່ນ້ອງເອີຍ ທີ່ເຫັນແບບນີ້ນະ. ປ້າ ມີໂດຣນບິນນຳອີກພີ່ນ້ອງ. ພຸ້ນ ນ້ອງຊາຍກໍແຮງມັກ ມັນແຮງມັກລົດພີ່ນ້ອງເອີຍ. ໂອ້ ມາຖືກມື້ພີ່ນ້ອງ ຖືກມື້ຄັກສຸດ. ຊິໄປເບິ່ງໝໍ່ໆເດີວ່າລົດເປັນຈັ່ງໃດເນາະ. ແມ່ນເປັນບຸນເຂົາເຈົ້າໄດ້ຂຽນແທ້ໆ ສະລູຊີຣັດເຊຍໄປພີ່ນ້ອງເອີຍ ລົດ. ຄັນບໍ່ໜາວນີ້ຄົນຊິມາຫຼາຍເດ້ນີ້ພີ່ນ້ອງເອີຍ. ເພິ່ນເອົານີ້ມາກັນໄວ້ນີ້. ໂອ້ ກຳລັງເທ່ເນາະຕາເນາະ. ກຳລັງເທ່ນະເອີຍ. ຜິດພາດທາງເຕັກນິກ. ອໍ ເຢັນຂະໜາດທີ່ນ້ອງ ມືຈົນຊິແຂງ. ຢຽບເລີຍ ຢຽບເລີຍ ດີ. ເບິ່ງໆ ເອົາ ຊິເຮັດ ລົດລຸ້ນເກົ່າເລີຍເນາະ ຂອງຣັດເຊຍໂດຍສະເພາະເລີຍເນາະ ນີ້ເນາະ. ໂອ້ ສັດຣັດເຊຍ ພຸ້ນນະ. ໄດ້ຂຶ້ນລະເດ. ຄັກ ໄດ້ລະ. ເອົາ ພີ່ນ້ອງເອີຍ ດຽວຊິເອົາສ່ຳນີ້ກ່ອນພີ່ນ້ອງ ໄປຫາຄວາມອຸ່ນກ່ອນ. ນ້ອງຊາຍໜາວຫຼາຍ ໄປຍ່າງ. ສຸດຍອດພີ່ນ້ອງເອີຍ ຄັກ ວານເພິ່ນກໍໄດ້ ມີຫຼາຍແນວເນາະ ຣັດເຊຍເນາະ. ເດ້ ກຳລັງມາ ກຳລັງມາຕາ ກຳລັງມາ. ເອົາ ພີ່ນ້ອງ ໄປເບິ່ງເພິ່ນເອົາປາຕໍ່ເນາະ ແມ່ນນະ. ໄປ ພີ່ນ້ອງ ໄປເບິ່ງສອງຊັອດເລີຍມື້ນີ້ນະ ໄປເອົາປາຕໍ່ ໄປເບິ່ງເພິ່ນເອົາປາເລີຍຊະມື້ນີ້. ເປັນຈັ່ງໃດ ເຢັນບໍ່? ໃຊ້ມື. ໂອ້ ພີ່ນ້ອງ ເຢັນຂະໜາດ ນ້ອງຊາຍຫັດເວົ້າສົບມືມາ. ໄປເບິ່ງປາຕໍ່ເນາະ ປາສົນໃຈກ່ອນພີ່ນ້ອງ. ໄປເບິ່ງປາ ເພິ່ນເອົາປາພີ່ນ້ອງ ແບບອັນນີ້ມັກຂະໜາດເອົາປານີ້ພີ່ນ້ອງ. ເພິ່ນນີ້ນະ ເພິ່ນຢູ່ບ້ານ ເພິ່ນສາຍຕຶກເບັດ ເພິ່ນຢາກເຫັນ ເພິ່ນວົນມານີ້ພີ່ນ້ອງເອີຍ. ດຽວມື້ນີ້ຊິພາໄປເບິ່ງອີກຄັ້ງ ເອົາປາເດີພີ່ນ້ອງເອີຍ ຄົນຣັດເຊຍ. ຢາກລອງຫວາ ຢາກສຳຜັດປາເມືອງໜາວເນາະ. ຕ້ອງລອງ. ເອົາໄປ ທົນໜາວໄດ້ສ່ຳໃດ ລອງເບິ່ງ. ໄດ້ບໍ່ນີ້ ຈັກອັນຊົ່ວໂມງໜຶ່ງໄດ້ບໍ່ ຢູ່ໄດ້ບໍ່? ໄດ້ຢູ່. ລີ້ນເບົາຊາແລ້ວ. ເອົາ ພີ່ນ້ອງ ດຽວເຮົາຊິພາໄປ ພີ່ນ້ອງເອີຍ ອີກອັນໜຶ່ງ ວັດທະນະທຳຫຼາຍຢ່າງຂອງຣັດເຊຍ ການຊອກຢູ່ຫາກິນຂອງເພິ່ນເນາະ. ດ້ານນັ້ນກໍເປັນໝູ່ບ້ານເດີພີ່ນ້ອງເດີ ເປັນຊາວບ້ານຢູ່ທີ່ອາໄສ ກໍຊິໝູ່ບ້ານບໍ່ໃຫຍ່ ແລ້ວກໍຕໍ່ຈາກຫັ້ນໄປ ແລ້ວກໍຊິເປັນໂຮງຈັກໂຮງງານ ແລ້ວກໍແຖວນີ້ ແລ້ວເພິ່ນຈຶ່ງຄ່ອຍມາເອົາປາຕະຫຼອດ ພີ່ນ້ອງເອີຍ. ແລ້ວເຮົາກໍຖືໂອກາດໄດ້ມາຖ່າຍໃຫ້ພີ່ນ້ອງເບິ່ງນຳ. ສຳລັບຢູ່ຣັດເຊຍກັບພວກເຮົາມາອາໄສຢູ່ ພີ່ນ້ອງເອີຍ ກໍຢາກຮູ້ຢາກເຫັນເນາະ ບ້ານເພິ່ນເປັນຈັ່ງໃດ ເມືອງເພິ່ນໃຊ້ຊີວິດກັນຈັ່ງໃດ. ພຸ້ນນະ ເບິ່ງແຕ່ລົດ ຫິມະຈົນຂາວເປື້ອ. ຢູ່ຫັ້ນມັນມີອົງສາບອກເດ້ຕາ. ຍັງບໍ່ເປີດຢູ່ເດ້ນ້ອງ. ໂອ້ ຢູ່ນີ້ -13 ເນາະ -13 ອົງສາເດີພີ່ນ້ອງ. ດຽວຊິຖ່າຍເບິ່ງ ແຕ່ຫາກເຢັນໜາວຫຼາຍມື້ນີ້ນະ. ນີ້ -13 ອົງສາ. ໄປ ເອົາປາ ເອົາປາ ແຮບຄັກເດ້. ໂອ້ ເຢັນແຮງເດີພີ່ນ້ອງເອີຍ ຍັງເດືອນ 2 ນີ້ເຢັນແຮງ. ແມ່ນບ່ອນອື່ນໝົດໜາວແລ້ວຕິບໍ່ເນາະ? ຢູ່ບ້ານເຮົາກໍດຳໄຮ່ດຳນາແລ້ວໝົດແລ້ວຕິ ນາແຊງກໍໄດ້. ຢູ່ພີ້ຍັງໜາວເຢັນແຮງພີ່ນ້ອງເອີຍ. ເອົາ ດຽວຊິພາໄປເບິ່ງພີ່ນ້ອງເອີຍ ຫຼາກຫຼາຍວັດທະນະທຳຣັດເຊຍ ດິນແດນທີ່ບໍ່ຄ່ອຍຈະມີຄົນເຂົ້າມາທ່ຽວດອກພີ່ນ້ອງເອີຍ. ສ່ວນຫຼາຍກໍຊິມາເຮັດວຽກເຮັດງານ ແລ້ວເພິ່ນກໍບໍ່ຄ່ອຍຈະເປີດເອົານັກທ່ອງທ່ຽວຫຼາຍດອກພີ່ນ້ອງ. ແຕ່ເຮົາຢູ່ນີ້ເຮົາຊິຖ່າຍໃຫ້ເບິ່ງ ຄົນຣັດເຊຍຢູ່ຈັ່ງໃດໄປຈັ່ງໃດພີ່ນ້ອງເອີຍ. ອາກາດໜາວໆແບບນີ້ ສຳລັບເມືອງນີ້ຂອງຣັດເຊຍພີ່ນ້ອງເອີຍ. ການເຮັດວຽກເຮັດງານ ວ່າຫຼິ້ນກິລາເນາະ ໂປ້ມຈັກບາດກ່ອນເດ້ ມັນອຸ່ນຮ່າງກາຍກ່ອນເນາະ. ໃສ່ເບິ່ງດູ ກໍມີຄົນມາເອົາປາບໍ່ລະ? ວ່າຊິໄປກໍມີຄົນມາບໍ່ລະ? ຄັນຢາກໄປຂໍເບິ່ງ. ໂອ້ ມີແທ້ພີ່ນ້ອງເດ້. ພີ່ນ້ອງເດ້ ມີພີ່ນ້ອງມື້ນີ້ນະ. ເດັກນ້ອຍຄືຜູ້ເກົ່າພີ່ນ້ອງ. ດຽວຊິໄປແຮງຄັກ ເຈີຜູ້ເກົ່ານະ. ໄປພີ່ນ້ອງ ດຽວລົງໄປນຳກັນເດີ. ເຮົາກໍຊິຫາທາງລົງກ່ອນ. ໄປ ຜູ້ຊາຍໃຈດີ ໃຈດີ. ນີ້ໆ ຂ້າງໆນີ້. ເອົາ ດຽວນີ້ຫາທາງລົງກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງ ຕອນນີ້ເຮົາກໍໄດ້ທາງລົງລະ ຊິຫາທາງໄປ. ຫິມະລົງແດ່ພີ່ນ້ອງເອີຍ. ໄປແລ້ວນະ ລົງໄປແລ້ວນະ. ນີ້ບ່ອນເກົ່າແຫຼະພີ່ນ້ອງ ນ້ຳໄຫຼຢູ່. ນີ້ທາງລົງຂອງເຮົາ ສະໄລລົງເລີຍແຫຼະ. ໂອ້ ຕາ ໂອ້ ລົງແທ້ໆ ຕາ ລົງແທ້ໆ. ໂອ້ ນົກເປັດ. ໂອ້ ມີນົກເປັດອີກ. ເປັດກໍມາຫຼິ້ນນະຢູ່ນີ້ເນາະ. ອຸ້ຍ ເຫັນບໍ່ພີ່ນ້ອງ ນົກເປັດນະ. ທາງເທິງຊິເປັນພູເຂົາເດີພີ່ນ້ອງ ມັນຈະເປັນເນີນພູນ້ອຍໆ ພີ່ນ້ອງ. ນ້ຳເລີຍໄຫຼລົງມາ ເລີຍເຮັດໃຫ້ແຖວນີ້ມັນມີປາພີ່ນ້ອງເອີຍ. ອັນນີ້ກໍເປັນອີກມື້ເດີທີ່ເຮົາມາພີ່ນ້ອງ ກັບນ້ອງຊາຍ ເພິ່ນສະໝັກແດ່ ເພິ່ນລີ້ນະ ເຢັນນະ. ລີ້ກ່ອນວະ ລີ້ໜາວກ່ອນວະ ລີ້ກ່ອນ ລີ້ກ່ອນ. ປ້າ ມັນເຢັນອີ່ຫຼີເນາະ ເພາະວ່າ 13 14 ອົງສາ ຄືເຢັນແທ້. ພີ່ນ້ອງ ຈັກໜ້ອຍເຂົາລົງໄປ ເພິ່ນກຳລັງໝູນ ພີ່ນ້ອງເຫັນບໍ່? ກຳລັງໝູນ ໃຫ້ເພິ່ນກຽມແລ້ວກ່ອນ ໃຫ້ເຮົາໄປ. ອັນນີ້ກໍເປັນຂົວບ້ານເພິ່ນ ພີ່ນ້ອງເອີຍ.